ເລີຍຈະມາເອົາກໍໄດ້ເນາະ. ບາງເທື່ອເກັບຊ່ອຍດຽວອີກບໍ່? ຂໍກັນຕະຫຼອດ. ເກັບເອງເດ້ ປູກໃຫ້. ໄດ້ນຳກັນນີ້ລະ. ຮັບໂທລະສັບແລ້ວແມ່ນບໍ່ໄດ້. ຂ້ອຍບໍ່ຢາກວົນນຳໂທລະສັບ ມັນຮັບບໍ່ໄດ້. ເຈົ້າເລີຍບໍ່ຢາກວົນເລີຍ? ແມ່ນ ບາງທີກໍຕື່ມນິດ ບາງທີກໍບໍ່ໄດ້ຕື່ມ. 5 ປີຍັງບໍ່ໄດ້ເຫັນໜ້າແຟນອາລິດ ຈັກເປັນແບບໃດ. ຍັງຕຳເຂົ້າຢູ່ບໍ່ນີ້ ສາວອາລິດ? ບໍ່. ຢ່າແລ້ວ ໄດ້ໂຮງສີນ້ອຍແລ້ວບໍ່? ໄດ້ແລ້ວ. ອັນນີ້ບໍ່ຈະເວົ້ານັ້ນນະ ອັນນີ້ແມ່ນຫຍັງອັນນີ້? ໂອ້ ກະໂຕກ ແມ່ນ ເຂົາເຮັດກະເກງ BLU3 ແຫຼະນະ ເຂດສົງຄາມລະເບີດບົງບິງແລ້ວນະ. ນີ້ບໍ່? ລະເບີດບົງບິງໝູ່ນີ້ ອັນນີ້ຕະກຽງເນາະ. ໂອ້ ກະໂຕກໂຍມງາມຂະໜາດພີ່ນ້ອງ ປີ 2015 ນີ້ ປີ 2015 ບັດນີ້ ເປີດເຈີຢູ່ທຸກຄົນ ກະໂຕກໂຍມ. ເອົາຜັກເນົ່າ ນີ້ເປັນຜັກເນົ່າ. ສາວງາມບ້ານປ່າພີ່ນ້ອງ ຊ້າງເຜືອກງາມເນາະ ເກັບຜັກເນົ່າ ຫຼື ຜັກຂະ ແລ້ວແຕ່ຜູ້ຊິເອີ້ນໄດ໋. ກຳລັງ ໂອ້ ເຂົາເກັບດຸເນາະ ຍອດມັນເລີຍງາມເນາະ. ເອົາ ລະວັງໄດ໋ ຂາໄດ້ບາດໄດ໋. ຍັງຊິຂຶ້ນເລີຍບໍ່ນະ? ເອີ. ໂອ້ ໂອ້ ລະວັງແທ້ນະ ຈະເຈັບແທ້. ຄົນຊຳນິຊຳນານລະ. ຄືຊິເອົາຄູ່ມື້ເລີຍເນາະ ສາວອາລິດນີ້ ອາລິດ ອາລິດ ເອີ້ນຊື່ຜູ້ສາວບໍ່ຖືກພີ່ນ້ອງ ມັນເປັນພາສາອັງກິດເນາະ. ນ້ອງອາລິດ ສາວອາລິດຄົນງາມນະ ເຮັດແນວໃດກໍງາມໄປໝົດ ຄືອັນທຸແນ່. ລາວມາເອົາຜັກຂະທຸກຄົນ. ເນົ່າຫຼືວ່າຜັກຂະ ແຊບໂລດພີ່ນ້ອງ. ບ້ານຊຸມເຈົ້າເອີ້ນ ພາສາຊຸມເຈົ້າເອີ້ນເລີຍນີ້ ຜັກເນົ່າ. ເອີ ຈະວ່າປຽບປະໄປເນາະ. ດຽວເອົາຊ່ອຍລາວນະເດີທຸກຄົນເດີ ເພາະວ່າມັນກຳລັງງາມ. ໂອ້ ຄັນຊາວບ້ານເຂົາເຈົ້າ ອັນ ບໍ່ເກັບເອົາເລີຍໆນີ້ ມັນຈະເຮັດໃຫ້ມັນບໍ່ອ່ອນໄດ໋ທຸກຄົນ ມັນແກ່ແລ້ວກໍບໍ່ເປັນຕາກິນເນາະ. ອັນນີ້ຄືຜັກຂະ ອາຫານຫຼັກໆຂອງຊາວບ້ານເຂດນີ້ແທ້ໆ ທຸກຄົນ. ໄປ ນີ້ ພີ່ນ້ອງເອີຍ ເປັນພຸ່ມບັກເຍີໜຶ່ງໄດ໋ ພຸ່ມບັກເຍີໜຶ່ງທຸກຄົນ. ເຂົາເຮັດຄ້າງໄວ້ຢ່າງດີເດ້ ຂອງຜູ້ສາວອາລິດເນາະ ໃນເຮືອນລາວນີ້ແຫຼະທຸກຄົນ ໃນໂຫເຮືອນລາວເນາະ. ລະດູການຮອດ ຍາມລະດູຮ້ອນແລ້ວ ເຂົາເຈົ້າຈະເອົາໄປແກງ ໄປຂົ້ວ ໄປຜັດ ເອົາໄປແກງໃສ່ປາແຫ້ງ ແກງທອດມັນກໍດີເນາະ ແກງໃສ່ໜໍ່ໄມ້ເດ້ຫຼັກໆ ທຸກຄົນ. ໜໍ່ໄມ້ກຳລັງອອກເມີ ແຊບ ແຊບດີ. ແຕ່ດຽວເຮົາຊິຖາມເບິ່ງວ່າ ຜັກຂະນີ້ ພີ່ນ້ອງລາວມາເອົາ ຫຼືວ່າມາຂໍ ຊາວບ້ານມາຂໍກໍໄດ້ບໍ່ເນາະພີ່ນ້ອງ. ດຽວຍັງເອົາຢູ່. ໂອ້ ພີ່ນ້ອງ ບັນຍາກາດ ໂອ້ ຂໍກັນກໍໄດ້ບໍ່ ບ້ານເຈົ້ານີ້ ປົກກະຕິນະ? ໄດ້. ໂອ້ ຜູ້ເລີຍຈະມາເອົາກໍໄດ້ເນາະ. ບາງເທື່ອເກັບຊ່ອຍດຽວອີກບໍ່? ຂໍກັນຕະຫຼອດ. ເກັບເອງເດ້ ປູກໃຫ້. ຊິວົນວາຍບໍ່? ປູກກໍປູກໃຫ້ແລ້ວ. ແມ່ນຄວາມລາວແຫຼະ. ເຈົ້າໄດ້ໃຫ້ຂ້ອຍເກັບນີ້. ຈັດເກັບມັນໄດ້ຫຼາຍ. ປູກໂຈ້ໜຶ່ງ. ໄດ້ ປຶເອີຍ ໂຈ້ໜຶ່ງ. ພີ້ ຂຶ້ນເທິງພີ້ ພໍແຕ່ຂຶ້ນທາງໃດ? ຂຶ້ນໄດ້ບໍ່? ຂຶ້ນທາງໃດອາລິດ? ຊິຂຶ້ນໄດ້ບໍ່ແຫຼະ? ຫຶ? ອ້າຍນີ້ນະ ຊິຂຶ້ນໄດ້ບໍ່ແຫຼະ? ໄດ້ ໄດ້ດອກເນາະ. ເອົາ ຂຶ້ນກໍຂຶ້ນຊະ ເອົາ ປີນເອົາຜັກເນົ່າພີ່ນ້ອງເອີຍ ປີນເອົາຜັກເນົ່າອາລິດ. ນີ້ໆ ໂຕນີ້ ໂຕນີ້ກໍແຊບອາລິດ. ນີ້ ນີ້ ນຳມືເຈົ້ານັ້ນແຫຼະ ນັ້ນແຫຼະ. ຈະເປົ່າເຂົາຢາງກັນ. ເອີ ຢ່າຟາດໄປນີ້. ມີ ພີ້ໆ. ອັນ ພໍ່ແຕະ ມາຫຼາຍ ນີ້ເພິ່ນເອົານີ້ ມາເອົາຢູ່ພີ້ ເອົານຳອາລິດນີ້ ລາວຈະໄດ້ຄືກັນເນາະ. ໄດ້ນຳກັນນີ້ລະ. ນີ້ ໄຄແນ່ຢູ່ທາງນີ້ ມັນຮົ່ມໆເນາະ ອາລິດເນາະ. ເຈົ້າຄືນຸ່ງສິ້ນ ເຈົ້າຄືບໍ່ນຸ່ງໂສ້ງ ອາລິດ? ມັນກໍບໍ່ໃຫ້ນຸ່ງສິ້ນ ມັນບໍ່ ເພິ່ນວ່າຊິທານ ຢ່າເດີ ລະວັງປືດ. ສິ້ນປືດພໍແຮງອີກແລ້ວ. ອາລິດວ່າ ຢ່າເດີ ລາວວ່າຢ້ານສິ້ນປືດເດ້. ໂອ້ ສາວຂຶ້ນຕົ້ນໄມ້ພີ່ນ້ອງເອີຍ ເຮັດບາບອາລິດເນາະ ອາລິດກໍຂຶ້ນບັກສູງໆ. ໂອ້ ມັນຊິບໍ່ເກາະສິ້ນຈະບໍ່ອາລິດ? ເກາະແທ້ໆນັ້ນແຫຼະນີ້. ມາ ນີ້ ໄດ້ບໍ່ສ່ຳນີ້? ໄດ້ເນາະ. ໂອ້ ທາງເທິງນີ້ເປັນຫຼາຍ ຄັນເຮົາບໍ່ເດັດນີ້ມັນແຮ່ງບໍ່ປົງນີ້ນະ. ສະແດງວ່າດົນແລ້ວນີ້ ທີ່ເຂົາເຈົ້າບໍ່ໄດ້ເອົານີ້. ເອົາແຖວນີ້ກໍສຸດຍອດແລ້ວ ຫຼາຍນີ້. ເອົາບໍ່ມີດນີ້? ພາເອົາບໍ່? ບໍ່ເອົາ. ຜູ້ ໂອ້ ນາງມິກ ຄັນລາວໄຕ່ອອກໄປໄດ້ ຜູ້ທາງພຸ້ນແຮ່ງຫຼາຍຄັກ. ເອົາບໍ່ໝວກນີ້ ອາລິດ? ໝວກອັນນີ້ເອົາບໍ່? ເອົານີ້ເອົາ. ຫຶ? ບໍ່ ບໍ່ເອົາ. ຄັນເອົາແລ້ວຊິເອົາໃຫ້ນີ້. ລະວັງໃນໄມ້ທາງຫຼັງນີ້ ຕຳໄດ໋. ໂອ້ ມົດກໍຫຼາຍພີ່ນ້ອງເອີຍ. ໂອ້ຍ ທອດໃສ່ໄຂ່ນີ້ແຊບ ແກງໃສ່ໜໍ່ໄມ້ກໍແຊບ ອັນນີ້ນະ ແກງທໍ້ມັນກໍແຊບ. ນີ້ໆໆ ເອົາຢູ່ນີ້ ພໍ່ແຕະ ນີ້ ນີ້ໆໆ ຫຼາຍນີ້. ເຂົາເອົາຕະຫຼອດລະງາມ ເຮັດໃຫ້ມັນງາມ. ແມ່ນ ຄັນເຮົາເດັດຕະຫຼອດມັນງາມ. ຄືນ້ອງອາລິດນີ້ແຫຼະ ມາຫາຕະຫຼອດກໍງາມ. ຢູ່ພຸ້ນຫຼາຍ ເຮົາບໍ່ຢາກແດດ ເຮົາບໍ່ຢາກແດດ. ເຈົ້າທາງໃດຊິ ເຈົ້າບໍ່ຢາກແດດເອົາ? ຕະລ່າງ ຕະລ່າງ ຕະລ່າງມັນບໍ່ມີເດ້ ຕ້ອງສູງໆຈັ່ງຊີ້ເດ້. ເອົາ ລຸ້ນຜະຈົນໄພພາຂຶ້ນມາພີ້ ພໍ່ແຕະ ພຸ້ນ ເຈົ້າຜູ້ ຍ່າງໄປທາງພຸ້ນ ກ່ອນຈະໄປໄດ້ ຫັກເດ້. ບໍ່ຫັກ ມັນເປັນເຄືອນີ້. ລະວັງນະ ຍ່າງມາໂລດ. ເປັນຫຍັງ? ຢູ່ ປັກຫຼັງແລ້ວທາງນັ້ນ. ໂອ້ຍ ຈິງທຸກຊິພັງນາວເດ້. ໂອ້ my god. ອໍ ຈັບ ໂອ້ ນະ ຈັບ ຈັບ ນີ້ ຈັບກະຕ່າ ກໍຈັບແດ່ໜ້ອຍໜຶ່ງ. ໄດ້ກຳໄລເດ້ຂ້ອຍ. ຈັບຫຼາຍໆກໍໄດ້ ຫຼາຍ ນີ້ໆ ເອົາທາງຂ້າງນີ້ກໍມີ ມີບໍ່? ບໍ່ມີ. ໄປພໍ່ແຕະ ໄປເອົາເລີຍ. ໄດ້ຫຼາຍເນາະ. ໂອ້ ເກືອບເຕັມກະຕ່າແລ້ວ ແມ່ນຫຍັງອັນນັ້ນ? ອັນນີ້ ອາລິດນະ ອັນນີ້ ເອົາເລີຍ ເອົາຫຼາຍໆ. ມາທຸກຄັ້ງຕ້ອງກິນຜັກເນົ່າທີ່ເຮືອນອາລິດ ຫຼືວ່າຕ້ອງເດັດເອົາເມືອທຸກຄັ້ງພີ່ນ້ອງ. ບໍ່ຫຼາຍໆນີ້ ນ້ອງສາວເພິ່ນເອົາໃຫ້. ຄົນຊິງາມກິນຜັກເນົ່າກໍງາມພີ່ນ້ອງເອີຍ. ແມ່ນຫຍັງ ໃຜຊິໄປເດີຕະເວງຕະເວັນແທ້ເນາະ ອາລິດ. ຈົບຈາກນີ້ແລ້ວກໍຖືວ່າມື້ອື່ນກໍໄປເຮັດວຽກເຮັດງານຄືເກົ່າ. ມື້ໃດອັນນ້ອງອັນປູກເຂົ້າແລ້ວບອກແດ່ເດີ ອ້າຍຊິມາອີກ. ບອກອີ່ຫຼີໃດ໋. ບໍ່ຊັ້ນບໍ່ແປງໃຫ້ອີກໄດ໋ ໂທລະສັບນັ້ນ ມັນຕາຍເທື່ອໜ້ານະ ສອງເທື່ອແລ້ວໄດ໋. ໂທລະສັບນ້ອງເພິ່ນຮັບບໍ່ໄດ້ພີ່ນ້ອງເນາະ. ສ່ວນຫຼາຍມີແຕ່ສົ່ງສຽງລະໄດ້ ຮັບໂທລະສັບແລ້ວມັນບໍ່ໄດ້. ຂ້ອຍບໍ່ຢາກວົນນຳໂທລະສັບ ມັນຮັບບໍ່ໄດ້. ເຈົ້າເລີຍບໍ່ຢາກວົນເລີຍ? ແມ່ນ ບາງທີກໍຕື່ມເນັດ ບາງທີກໍບໍ່ໄດ້ຕື່ມ. ສະບາຍເນາະ ນັ້ນກໍເນາະ. ຢາກຫຼິ້ນກໍບໍ່ໄດ້ຫຼິ້ນແຫຼະແມ່ນບໍ່? ຮະ? ອ້າວ ມີແຕ່ແຊັດມັນມາມ່ວນ ຢາກໂທ. ຢາກໂທຢາກລົມເນາະ. ແນ່ ໂທຫາໃຜ? ແຕ່ລະເທື່ອໂທຫາໃຜ? ໂທຫາແຟນ. ໂອ້ ມີລະ ດຽວອ້າຍຫາແຟນໃຫ້ລຽບຮ້ອຍລະ. ຍັງບໍ່ເຢັນຢູ່ບໍ່? ຮະ? ເຢັນຢູ່ຕິ ພັດລົມນະ? ເຢັນເນາະ? ເຢັນຢູ່. ເຢັນສະບາຍເນາະ. ມີຟົງມີແຟນແລ້ວຊະບໍ່? ວ່າເພິ່ນຍິ້ມພີ່ນ້ອງ. ເບິ່ງໄດ້ພໍ່ແຕະເອີຍ ຕົກຫົວສັກກະທຽມລົງນັ້ນ ເຮັດອັນຕີນຊີ້ກະເດ້ຢູ່ ລະຍອມແລ້ວຂ້ອຍກໍໄດ້ ເຮັດນຳບໍ່ໄດ້ເດ້ ມີແຕ່ໃຫ້ອາລິດນີ້ແຫຼະໄປດຶງລາກລົງເນາະ ອາລິດເນາະ. ໂອ້ໂຫ ຕົກກໍບໍ່ຢ້ານຖືກໜາມ ມັນກໍຍ້ອນຖືກໜາມຫັ້ນແຫຼະ ຂ້ອຍຈັ່ງວ່າຢ້ານນະ. ອາຫານທີ່ນ້ອງອາລິດມັກກໍຄືນີ້ແຫຼະ ໄປຫາປາແມ່ອາລິດນີ້ ຢູ່ຜາຍນັ້ນ ປາຫຼາຍເດ້. ຜາຍເຊີ ນີ້ຜາຍນ້ຳລົ້ນນະ ບ້ານໜອງໜ້ຽວນະ ວ່າເຂົາເຈົ້າ ເຂົາໃຫ້ຫາ ຫາແຫຼະ ຍັງຊິບໍ່ໃຫ້ຫາ ກໍໄປຫາຕະຫຼອດ. ອຸ້ຍ ເອົ້າ ໄດ້ຫຼາຍເດ້ ພໍໄດ້ຢູ່ໄດ້ກິນເດ້ ຖ້າຂ້ອຍໄປເດ້. ຂ້ອຍບໍ່ຢາກລົງນ້ຳ. ໂອ້ ມັນບໍ່ມີອັນນັ້ນນະ. ບໍ່ມີກໍບໍ່ເຊື່ອ. ມັນບໍ່ມີປີງນະ. ມິກ ເຮັດໃດຄືບໍ່ໃສ່ເກີບໂລະ? ເຮັດໃດຈະຂຶ້ນໄດ້ນີ້ຮະ? ເຈົ້າຂຶ້ນບໍ່ໄດ້ດອກ ເຈົ້າບໍ່ໃສ່ເກີບນັ້ນ. ໂຈນເລີຍ. ໂອ້ ເຮັດໃດຊິໂຈນໄດ້ ເກີບກໍບໍ່ມີນີ້ ບໍ່ມີເກີບນີ້ຮະ ເຈັບໄດ໋. ບໍ່ຂຶ້ນກໍໄດ້ ຕ້ອງໃສ່ເກີບກ່ອນ. ພຸ້ນ ເບິ່ງພໍ່ແຕະເພິ່ນເຮັດພຸ້ນ ແປະແລ້ວ ພໍແລ້ວ ບໍ່ເອົາກໍໄດ້ ບໍ່ຂຶ້ນນຳກໍໄດ້. ພໍ່ແຕະເອົາໂອເຄລະ ພຸ້ນ ເຕັມກຳມືແລ້ວທາງນັ້ນ. ເອົາໂຕຍອດໃຫຍ່ໆມັນນະ ມັນຈັ່ງປົ່ງງາມ ໂຕອື່ນນະ. ຄັນເຮົາບໍ່ເອົາໂຕນັ້ນນະ ນີ້ ຄັນນາງມິກມານີ້ ລາວໄຕ່ຂຶ້ນໄດ້ໝົດເລີຍນີ້ ນາງມິກເນາະ ແມ່ນບໍ່? ອາລິດເດໄຕ່ຂຶ້ນໄດ້ໝົດບໍ່? ບໍ່ໄດ້ເນາະ ອາລິດເນາະ. ໄດ້ນ້ອຍໆ ຮະ? ໂອ້ ຢ່າໄປສົນເດ້ ລາວຈະຂຶ້ນ ລາວຂຶ້ນໂລດແລ້ວ ຫ້າມບໍ່ໄດ້ຢູ່. ຂ້ອຍຈະໄປແກງລະວ່າ ນາງມິກເນາະ. ມິກນ້ອຍໆກໍເອົາບໍ່ມິກ? ສອງນ້ອງນີ້ຄ້າຍໆກັນພີ່ນ້ອງ ຄືໆກັນເລີຍ. ນາງເອກກໍຕຸກຕໍ່ໄປໄດ້ນີ້ແຫຼະ ສອງຄົນນີ້ ແມ່ນບໍ່ມິກ? ອ້າຍໃຫຍ່ມາໃຫ້ອ້າຍຖ່າຍເດີ ຄລິບເດີ. ແມ່ນບໍ່? ຢາຍກ້ອງເດີ ຈັກໜ້ອຍເອື້ອຍເຈົ້າສ້າງຄອບຄົວແລ້ວກໍແລ້ວເລີຍນີ້. ແລ້ວກໍຊິຍັງດົນຢູ່ເນາະ ອາລິດເນາະ ແມ່ນບໍ່? ບໍ່ຮູ້ນຳມັນແຫຼະ. ບໍ່ຮູ້ນຳມັນແຫຼະວ່າຊັ້ນ. ເອົາແລ້ວ ແມ່ນຊິມີຂ່າວດີແລ້ວບັດນີ້. ແມ່ນ ແມ່ນ. ໂອ້ ຊິມີລະ ຄົນທາງໃດເນາະ ເນາະ ຄົນທາງໃດ? ຄົນເຜີຊິບອກກັບແຟນໃຜແຟນມັນ. ອ້າວ ເຜີຊິບອກກໍຕ້ອງບອກແຫຼະເນາະ. ໝົດມື້ແຕ່ງດອງ ອ້າຍກໍຢາກມາຄືກັນເດ້ ວ່າປິດລັບອີກ. ປິດລັບອາຍແຟນຂີ້ຮ້າຍ. ປິດລັບອາຍແຟນຂີ້ຮ້າຍ. ເອົາ ຂີ້ຮ້າຍເຮັດໃດ ເຮົາພໍໃຈ ເຮົາພໍໃຈມັກລົມ ຊິເປັນຫຍັງ ແມ່ນລະວະ? ເຮັດໃດຊະ ຍັງບໍ່ທັນເຫັນ ຕັ້ງແຕ່ຖ່າຍຄລິບອາລິດມາ 4-5 ປີ ຍັງບໍ່ໄດ້ເຫັນໜ້າແຟນອາລິດຈັກເປັນແບບໃດເນາະ. ເພາະວ່າເພິ່ນບໍ່ເຄີຍເປີດໂຕ ແລ້ວກະບໍ່ມີແຟນ ວ່າງ່າຍໆຊະ. ຕິ ເພິ່ນຍັງບໍ່ມີແຟນ ກໍເລີຍບໍ່ເຫັນ ເລີຍບໍ່ເຈີ. ຖ້າພຸ້ນແຫຼະ ມື້ໃດເພິ່ນເຂົ້າພາຂວັນພຸ້ນແຫຼະພີ່ນ້ອງ ເຮົາຈັ່ງຊິຮູ້ວ່າແຟນເພິ່ນແມ່ນຜູ້ໃດ. ເອົາ ມື້ໃດຊິ ບັດມີແທ້ໆກໍບອກອ້າຍແຫຼະ ພໍມີ FC ຊ່ວຍແດ່ເນາະ. ຄະແນນມີ ຊ່ວຍຜູກຄໍຕໍ່ແຂນ. ເອົ້າ ກໍຄືທຸກມື້ນີ້ແຫຼະ ນີ້ເຫັນບໍ່ນີ້ ກໍມີນີ້ແຫຼະ ອ້າຍກໍເອົາມາໃຫ້ຕະຫຼອດນີ້. ໄດ້ບໍ່ພໍ່ແຕະ? ໂອ້ ໄດ້ຫຼາຍເດ້ພໍ່ແຕະນີ້ ສຸດຍອດເລີຍ. ເອົາ ມັນຍັງງາມເລີຍ ມັນຍັງງາມຢູ່ ມັນຍັງໄດ້ຢູ່ເນາະ. ເອົາປັນກັນກິນຫຼາຍໆ. ປາໂທ້ ຄັນເຮົາບໍ່ເອົາ ມັນກໍແກ່ຖິ້ມລະລາ ອາລິດເອີຍ ແມ່ນບໍ່? ເຮົາຕ້ອງເອົາໄວ້ ຄັນສົມມຸດຖ້າເຈົ້າ ອັນນັ້ນກໍແບ່ງກັນ ຄັນມັນຫຼາຍກໍຖ້າເຈົ້າກໍແກງກິນມື້ແລງ ໂອ້ຍ ໃສ່ປາເນາະ. ເຈົ້າກໍບໍ່ໄດ້ອີ່ສັງກິນ ແຕ່ລະມື້ນີ້ນີ້ແຫຼະ ຜັກເນົ່ານີ້ແຫຼະ ປິດໄປຂາຍ. ໂອ້ ຂາຍເທົ່າໃດນະ? ອັນນີ້ສ່ຳນີ້ລະກໍ 10 ພັນ. ສ່ຳນີ້ກະຕ່ານີ້ 10 ພັນ. ນີ້ພີ່ນ້ອງ ນ້ອຍໆນີ້ ບໍ່ນ້ອຍໆນີ້ ຫຼາຍໆນີ້ 10 ພັນ. ຄັນເອົາໄປເຮັດຢູ່ໃນເມືອງ ມັດນ້ອຍໆ ນ້ອຍໆຂາຍນີ້ ກຳໜຶ່ງ ກຳໜຶ່ງນີ້ມັດ 5,000 ພຸ້ນໃດເນາະ ແມ່ນບໍ່? ມັດ 5,000 ເນາະ ແຕເນາະ ບ່າວແຕ ວ່າຜັກເນົ່ານີ້ ແພງເດ້ ລາຄາມັນສູງ ເພາະວ່າອາລິດນີ້ມີ ໂອ້ ຮອດພຸ້ນແລ້ວ ຜູ້ ພີ່ນ້ອງເອີຍ ຜູ້ ເກັ່ງອີ່ຫຼີເຈົ້ານີ້ເນາະ. ແກງແຕ່ມັນນີ້ກໍແຊບ ສ່ວນຫຼາຍຊົນນະບົດຍາມນີ້ນີ້ ໄປມື້ວານນີ້ກໍເຫັນເຂົາເຈົ້າແກງຜັກເນົ່ານີ້ແຫຼະ ຜັກເນົ່າຄືອາຫານຫຼັກຂອງເຂົາເຈົ້າຍາມນີ້. ໂອ ໂອ້ ເນາະ ພໍ່ແຕະ ຄັນເຮົາຕັດອັນກົກມັນນີ້ ເອົາເມືອຊຳນີ້ກໍເປັນໄດ໋ເນາະ ແມ່ນບໍ່? ເອີ ເປັນ ແນວນັ້ນບໍ່? ມັນຕາຍ ນີ້ໄດ້ວ່າຈະເອົາເມືອຢູ່ ແຕ່ວ່າມັນໄກກະລະໂພດ. ມາມື້ໜ້າຊິໃຫ້ອາລິດຕັດໃຫ້ ຕັດແລ້ວຖາກເອົາໜາມມັນອອກໄດ້ບໍ່? ເມືອປູກມັນຊິຂຶ້ນບໍ່? ມັນຕາຍແລ້ວ ຕັດແບບນີ້ເລີຍ. ເອີ ຕ້ອງຕັດແບບນັ້ນ. ນີ້ເຮົາກໍອັນນັ້ນແຫຼະ ຊຳລົງເລີຍເນາະ. ເຮົາຕ້ອງຕັດໂຕທີ່ວ່າມັນປົ່ງ ແລ້ວໄປສັກໃສ່ຢູ່ບ່ອນມີນ້ຳ ໃຫ້ມັນຂຶ້ນ. ກົກອັນນີ້ແມ່ນຕັ້ງແຕ່ເຈົ້າເກີດເຈົ້າເຫັນເປັນແບບນີ້ແລ້ວບໍ່ ອາລິດ? ຫາກະປູກ. ປູກຕອນໃດ? ມັນຄືວ່າມັນໃຫຍ່ໄວແທ້ ປະມານຈັກປີແລ້ວນີ້ ຮອດບໍ່ 5 ປີ? ໄດ້ແລ້ວ ໄດ້ແລ້ວເນາະ 5-6 7 ປີນະ. ຮະ? 50-60 ປີບໍ່? 5-6 7 ປີ. ເອີ ບໍ່ແມ່ນ 10 ປີ. ປະມານ 5-6 7 ປີ ພີ່ນ້ອງເນາະ ທັງຫ້າ ທັງຫົກ ທັງເຈັດ ພີ່ນ້ອງເອີຍ ເລືອກເອົາ 5-6 7 ປີ 5-6 ແຕ່ວ່າ 7 ປີ ພີ່ນ້ອງເອີຍ. ທັງໝົດນີ້ປະມານ 7 ປີທີ່ເພິ່ນສ້າງ ທີ່ພໍ່ເພິ່ນປູກອັນນີ້ມາໄວ້ໃຫ້ລູກ ເຫຼືອຈາກລູກກໍໄວ້ໃຫ້ໄທບ້ານໄທເມືອງເນາະ ຜູ້ເຂົາເຈົ້າມີເງິນເຂົາເຈົ້າກໍມາຊື້ເອົາເນາະ. ນາງມິກເກັບໄປຂາຍ ອາລິດເກັບໄປຂາຍ ໄດ້ພໍໄດ້ເຕີມບັດເນາະ ອາລິດເນາະ ໄດ້ເຕີມບັດເຕີມເບີເດ້ ກໍບໍ່ທຳມະດາ. ມັນນີ້ເດ້ ດຸແທ້ໄດ໋ພໍ່ຕາແອະຫັ້ນໃດ໋. ເອີ ສຸດຍອດເລີຍໄດ໋ພໍ່ຕາແອະນະ ຄົນເປັນພໍ່ວຽກພໍ່ງານ. ພໍ່ລູກມັນຊື່ຕາແອະ. ຍິນບໍ່ພໍ່ຕາແອະ? ພໍ່ມັນວ່າລູກມັນຊື່ຕາແອະນະ. ອາລິດວ່າລູກເຈົ້າຊື່ຕາແອະບໍ່? ອ້າວ ຄິດວ່າມີລູກແລ້ວກະເອີ້ນອັນນັ້ນ. ບໍ່ ສາຍາລາວແຫຼະ ອັນແມ່ແພງ ແມ່ມັກເອີ້ນແອະ ແອະ. ໂອ້ຍ ຍັງເອີ້ນແອະ. ເອີ ແອະ ຄືເຈົ້າຫັ້ນແຫຼະ ຄືທາງເຈົ້ານະ ລອຍ ລອຍ ອີລອຍຫັ້ນເດຊະ. ເອີ ເອີ ແມ່ນລະຫວາ? ເອີ ແມ່ ລະຍ້ອຍ ລະຍ້ອຍຫັ້ນນະ ລະຍ້ອຍ ລະຍ້ອຍເອີຍ ອັນນັ້ນຄືກັນ ແອະ. ແມ່ລະເອີ້ນແອະ. ເອີ ແອະ. ລະໃຫຍ່ມາລະເອີ້ນຕາແອະ. ອັນບັດນີ້ລະ ໝູ່ລະ ຫຼາຍຄົນລະໄດ້ຍິນຊື່ວ່າ ຊື່ລາວຊື່ແອະ ແອະນະ ເຂົາເອີ້ນອັນນັ້ນນະ ເຂົາເລີຍເອີ້ນພໍ່ຕາແອະເລີຍ. ລາວບໍ່ມີເມຍຕິ? ລາວນັ້ນ ມີເມຍແລ້ວບໍ່ພໍ່ຕາແອະ? ມີແລ້ວ. ທີ່ວ່າໄດ້ລູກແລ້ວນະ ເຂົາເອີ້ນພໍ່. ບໍ່ ຍັງເປັນພໍ່ກະແດງແມ່ກະແດງຢູ່. ຍັງບໍ່ທັນມີລູກມີເຕົ້າຫຍັງເລີຍ ຫາເຂົາເອີ້ນພໍ່ຕາແອະ ເອີ້ນເອົາຂວັນມັນເດ້. ບາງເທື່ອລາວໄດ້ລູກເກີດມາກໍ ອ້າຍກໍຊິເອີ້ນລາວພໍ່ຕາແອະເລີຍ ໝໍແອະເລີຍແຫຼະເນາະ. ຍັງບໍ່ປ່ຽນເລີຍແຫຼະ ຍັງໄກ ຍັງເປັນຄົນຊື່ດັງເລີຍ ຊື່ແອະ ແອະຕະຫຼອດເລີຍ. ໂອເຄບໍ່ພໍ່ຕາແອະ? ໂອເຄແລ້ວເນາະ. ໄດ້ ໄດ້ ໄດ້. ປາໂຕ ຜູ້ເບິ່ງລາວໄປພຸ້ນ ພຸ້ນ ຊຳນິຊຳນານເດ້ພີ່ນ້ອງພຸ້ນ. ອ້າວ ສາຍພັນມານອນ. ພໍບັດນີ້ ໄປ ໄປ ໃຊ່ລະ ໄປ ໄດ້ແລ້ວ. ປໍ ໄດ້ບັກຫຼາຍໆ ເບິ່ງບັດນີ້ເນາະ. ແຊງລະ ໄປລົງ ແຊງ ແຊງ. ນີ້ໆ ມີດ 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 ພາ ໃຫ້ພໍ່ແຕະເອົາລົງເດີນີ້ເດີ. ເອີ ເອົາໃສ່ລົງບໍ່? ມາເອົາອັນນັ້ນກ່ອນ. ເອົາຫຍັງ? ເອົາພຸ້ນ. ໂອ້ຍ ນັ້ນກໍເກັ່ງແລ້ວ. ອ້າວ ກ້ອງຂ້ອຍປິ່ນໄປໄດ້ ກ້ອງຂ້ອຍບໍ່ເປັນຫຍັງ. ແຕ່ບົນສົບເກົ່າເປັນລຸ້ນນະ. ໂອ້ ນີ້ລຸ້ນຂອງແທ້ເນາະ. ເອະ ນີ້ ໂອ້ ໄດ້ຫຼາຍຄັກອີ່ຫຼີບາດນີ້ພີ່ນ້ອງເອີຍ. ໄປລົງ ສຸດຍອດ. ມີຖົງຢາງບໍ່ຢູ່ເທິງ? ຖົງຢາງໃສ່ຢູ່ບໍ່? ບໍ່ຮູ້ລະ. ເອີ ບໍ່ຮູ້ແຫຼະວ່າຊັ້ນ. ເຮົາຊິໄດ້ຢູ່ບໍ່ຖົງຢາງໃສ່ນີ້ເນາະ? ໄປ ໄດ້ບັກຫຼາຍໆແລ້ວເນາະ ຜັກເນົ່າ. ໂອ້ ຫອມຕວດໆເລີຍເນາະ ກິ່ນຜັກເນົ່ານີ້ລອຍໂຊຍມາແຕ່ໄກເລີຍ. ໂອ້ ຮ້ອງເພງບໍ່ນັ້ນ? ໄປ ໄດ້ລະຜັກເນົ່າມາຫຼາຍໆນະພີ່ນ້ອງ. ນ້ອງສາວເພິ່ນໄປ ຕັ້ງໃຈໄປປິດກັບທີມງານເຮົາພຸ້ນນະ. ນີ້ນະ ສຸດຍອດຂອງຜັກເນົ່າເລີຍ. ນ້ອງເພິ່ນກຳລັງໄປຫາຖົງຢາງໃຫ້. ມີຢູ່ບໍ່ຖົງຢາງ? ເອີ. ມີເນາະ ນີ້ຜັກເນົ່າບໍ່ຫຼາຍໆໜຶ່ງເນາະ ເຮົາຊິເອົາເມືອແກງພີ່ນ້ອງເອີຍ ແກງໃສ່ປາ ແກງໃສ່ກະປູ ໂອ້ຍ ແຊບສຸດຍອດເລີຍໄດ໋ນີ້ໄດ໋. ມື້ນີ້ເຮົາກໍແກງກິນຊະກ່ອນ ມື້ນີ້ກໍໄດ້ ພໍ່ແຕະເອີຍ ເນາະ. ແມ່ນ ແກງໃສ່ກະປູກິນແຊບໆ. ອ້າວ ໃຫ້ນ້ອງສາວຄົນງາມເຮົາເກັບໃສ່ຖົງໃຫ້. ນີ້ ຕ້ອງຂອບອົກຂອບໃຈນ້ອງເພິ່ນຫຼາຍໆເນາະ ມາມື້ນີ້ໄດ້ຫຼາຍສິ່ງຫຼາຍຢ່າງເລີຍ. ນີ້ ຜັກເນົ່າ ຄັນເອົາໄປຂາຍກໍໄດ້ຫຼາຍບາດເຕີບໄດ໋ນີ້ໄດ໋ ນ້ອງມິກເນາະ. ນ້ອງມິກກິນປະຈຳເນາະ ນ້ອງມິກເນາະ ກິນຕະຫຼອດບໍ່ນີ້? ຈ່າຕະຫຼອດເລີຍ ຜັກເນົ່ານະ. ຈົ່ງໃຫ້ເຈົ້າ ໄວ້ກິນຄືເກົ່າແຫຼະ. ບໍ່ ໂອ້ ເພິ່ນຊິເກັບໄດ້ ເພິ່ນຊິເກັບໄດ້ເພິ່ນວ່າ. ອ້າວ ພໍດີເຮົາກໍແບ່ງປັນກັນ ເອົາເມືອໃຫ້ລູກໃຫ້ເມຍ ຕອນເມຍເຈົ້ານີ້ເດ້ ພໍ່ແຕະ. ບໍ່ ເຮົາຢາກເຮົາກໍຂຶ້ນແຫຼະ ເອົາໃໝ່ແຫຼະ. ເຈົ້າບໍ່ແບ່ງໄວ້ກິນ? ບໍ່ ຢາກເອົາຂຶ້ນໃໝ່. ຂຶ້ນເອົາໃໝ່ບໍ່? ບໍ່ຄ່ອຍຢາກປານໃດລະ ກິນຄູ່ມື້. ກິນຕະຫຼອດແລ້ວບໍ່ຄ່ອຍຢາກເນາະ. ຄັນປູປາໜ້າໜຽວຢາກຢູ່ແມ່ນບໍ່? ໂອ້ ເຮົາກໍລືມຖືມາເລີຍຈັກຖົງເນາະ. ນັ້ນແຫຼະເນາະ. ເບິ່ງ ຊິເອົາເງິນໃຫ້ເດັກນ້ອຍໄປຊື້ຂະໜົມກ່ອນຈັກ 10 ພັນ 20 ພັນ ເຫຼືອຢູ່ບໍ່? ມີເງິນບໍ່ເດ້? ເຫຼືອມາຢູ່ບໍ່ເອ? ເງິນເອ? ໄປທຸກເທື່ອໝົດ. ໂອ້ ໝົດຫຼາຍເຕີບ. ເທື່ອນີ້ມາເທື່ອນີ້ ເບິ່ງກ່ອນ. ອ່ະ ກະເປົາເງິນເຮຍ ເປົາໃຫຍ່ ໃຫຍ່ເດ້ ປ້ອງກັນນ້ຳເດ້ ເວລາຝົນຕົກເດ້. ເອົາໂທລະສັບ ເອົາຫຍັງເຂົ້າໃສ່ນີ້ ແລ້ວມັນກໍບໍ່ມີ. ນັ່ງລົງພໍ່ແຕະ. ຖ່າຍຄລິບໄປນັ່ງລົງເນາະ. ຫົວຊື່ເນາະ ຫົວຊື່ພໍ່ແຕະ. ເອົາ ໄປຊື້ຂະໜົມ ຈ່າແກ້ວເດີ ຂອບໃຈເດີ ຂຶ້ນຜັກເນົ່າເດີ. ເອົາ ອີດລະ ປະລະນະ ເຮັດແນວໃດ? ເອົາ ຂອບໃຈເບິ່ງ ນົບ. ໄປປັນນ້ອງກິນເດີ ປັນກິນເດີ. ປັນດຽວເດີ ກິນເດີ ຫຼາຍຖົງຈະກິນເດີ ຂະໜົມຫວຽດເດີ ຊື້ຂະໜົມໄທເດີ ຂະໜົມຫວຽດນີ້ ໂອ້ຍ ບໍ່ດີເດ້. ເອົາ ມາຮອດນີ້ກໍບໍ່ມີຫຍັງຫຼາຍເດ້ ອາລິດເດ້ ຕ້ອງຂອບອົກຂອບໃຈຫຼາຍໆເດີ ສຳລັບຜັກເນົ່າເນາະ. ຊື້ລະຊື້ຜັກເນົ່າ ແຕ່ຄົນນີ້ຫອມເນາະ ຜັກນີ້ກໍແຊບເນາະ. ພໍ່ແຕະນີ້ຫົວຕະຫຼອດເລີຍພີ່ນ້ອງເອີຍ. ເອົາ ເວົ້າຫຍອກເພິ່ນ ເວົ້າພໍໄດ້ເວົ້ານົວຫົວມ່ວນເນາະ. ບໍ່ຕຸກແລະທີມງານກໍຊິໄດ້ ທີມງານພໍ່ແຕະກໍຊິໄດ້ເດີນທາງກັບແລ້ວພີ່ນ້ອງ. ອາລິດນີ້ຫົວຕະຫຼອດເລີຍ ແອ ແອ ຫົວຄົນນີ້ຊ່າງເນາະ ຊື່ແອເນາະ ແມ່ນບໍ່? ເຈົ້າຮ້ອງລາວ ເຈົ້າຮ້ອງອັນ ໄອ້ແຕະແອະຊີ້ເດີ. ຄັນພາສາອັນບຣູລະ ຄັນວ່າແຕະແອະລະບໍ່ມັກເດ້. ແມ່ນລະຫວາ? ແມ່ນ. ແອະ ຄັນວ່າແອະລະແມ່ນແລ້ວແຫຼະ. ເອົາ ຂໍລາເມືອກ່ອນເດີນ້ອງເດີ. ໂດຍ. ມື້ໜ້າອ້າຍເດີນທາງມາໃໝ່ນີ້ ເພາະວ່າໂທລະສັບກໍແປງໃຫ້ແລ້ວເນາະ ເນື່ອງຈາກວ່າໃຜໂທມານີ້ກໍຖືວ່າຕັດສາຍ ຕັດສາຍເລີຍເນາະ ຫຼືເຮົາແບບວ່າມັນເປັນ ມັນຂັດຂ້ອງໃນໂທລະສັບ ເນື່ອງຈາກວ່າຄວາມຈຳມັນກໍເຕັມ ມັນຫຼາຍ ມັນບໍ່ໄດ້ອັບເດດຊອບແວ. ບ່າວຕຸກຈັດການເຮັດໃຫ້ລຽບຮ້ອຍແລ້ວ ດຽວນີ້ໂທລະສັບລ່ຽນໄຫຼສະບາຍເລີຍ. ຄະແນນຈະໂຫຼດເກມ ໂຫຼດນັ້ນໂຫຼດນີ້ມາອີກເດີ ຍິນບໍ່? ກັບໄປເລີຍແມ່ແຕະແອະ. ຢ່າເວົ້າລະອາຍ. ເອົາ ບາຍບາຍ ພົບກັນໃໝ່ຄລິບໜ້າ.